ສະບາຍດີເນາະພີ່ນ້ອງ, ມື້ນີ້ກໍຊວນມາເບິ່ງຫາງອອຍ. ຫາງອອຍວັນນີ້ກໍໄດ້ສີ່ຫ້າມື້ແລ້ວເນາະ, ສີ່ຫ້າມື້ແລ້ວ. ມື້ນີ້ກໍຈະມາເບິ່ງເນາະ ວ່າຈະມີບ່ອນກິນໄດ້ບໍ່ ຫຼືບໍ່ມີບໍ່ເນາະ. ບ່ອນທີ່ເຮົາອອຍມັນ ເຮົາອອຍໄວ້ສອງຈຸດເນາະ, ສຸດແລ້ວເຮົາມາອອຍສອງຈຸດ. ແລ້ວກໍມື້ນີ້ກໍເປະມັນມາເດ້ ເບິ່ງວ່າຄັນບ່ອນໃດໝົດກໍຈະໄດ້ເອົາມັນໃສ່ອີກເນາະ, ແລ້ວກໍຈະໄດ້ອອຍບ່ອນໃໝ່ໄປອີກ. ມີແຕ່ເຝົ້າຢ່າງດຽວເນາະ, ມື້ນີ້ເຮົາບໍ່ໄດ້ເອົາກັບມາໃສ່. ເອົາ ລຸ້ນເບິ່ງນຳກັນເນາະ, ຕິດຕາມໄປນຳກັນເບິ່ງ. ນີ້ເນາະ ມາຮອດແລ້ວ. ບ່ອນນີ້ເປັນຈຸດທຳອິດເນາະ, ຈຸດທຳອິດເຮົາອອຍ. ໂອ້ ໝົດອັນໜຶ່ງແລ້ວເນາະນີ້, ເຫຼືອແຕ່ເປືອກເນາະນີ້. ມັນກິນໝົດແລ້ວ, ຍັງເຫຼືອອັນໃຫຍ່ໆນີ້ ຖືວ່າຫອຍກິນຢູ່ເນາະ. ດຽວເຮົາໄປເບິ່ງອີກຈຸດໜຶ່ງ. ບ່ອນນີ້ຫັກຈຸດໜຶ່ງເນາະ, ມີອີກບ່ອນໜຶ່ງຕ່າງຫາກອີກ. ລອງໄປເບິ່ງອີກຈຸດນັ້ນເບິ່ງ. ນີ້ ຫ້າມື້ເນາະ ຫອຍກິນຢູ່. ຄິດວ່າຫົກເຈັດມື້ຊິມາເບິ່ງເນາະ. ມື້ນີ້ເຮົາມາໃສ່ບ່ອນໃໝ່ໄວ້ສອງບ່ອນ, ກໍເລີຍມາເບິ່ງບ່ອນເກົ່າໃສ່ໄວ້ແຕ່ມື້ນັ້ນ. ພໍດີໄດ້ຫ້າມື້ມື້ນີ້ນະ. ໂອ້ ຫອຍກິນຫຼາຍຢູ່ເນາະ. ຮຽບຮ້ອຍເນາະ ເຕັມແລ້ວ. ຮຽບຮ້ອຍ ຕົວທຳອິດ. ຮຽບຮ້ອຍເນາະ ແຕ້ມທີສອງ. ໜູເນາະ. ຜົນງານຂອງມື້ນີ້ ອັນນີ້ເຮົາຫາກະອອຍໄວ້ຫ້າມື້ຊື່ເນາະ, ຄັນວ່າເຮົາໄວ້ດົນນີ້ມັນຈະເຂົ້າມາຫຼາຍຢູ່. ຜົນງານມື້ນີ້ຈັດໄປສາມແຕ້ມ. ດຽວໄປເບິ່ງໝູຢູ່ລຸ່ມເນາະ, ບໍ່ຮູ້ວ່າຈະໄດ້ຈັກໂຕ. ໄປລັກກັບເຮືອນແລ້ວເນາະ, ໝູກໍບໍ່ໄດ້ເນາະ, ໄດ້ແຕ່ໂຕໜູນ້ອຍໂຕດຽວ. ຫາກະອອຍເດ້ ຫາກະອອຍສີ່ມື້ຫ້າມື້. ຄັນວ່າຮອດເຈັດແປດມື້ມານີ້ ຈະໄດ້ປັບຢູ່ ໝາກຫ້າໝາກຫົກນີ້. ອີກຫ້າຫົກມື້ເຮົາຄ່ອຍມາເບິ່ງອີກລອບໜຶ່ງ. ໂຕນີ້ຫາກໍອອຍໃໝ່ໆ ບໍ່ໄດ້ຕັ້ງໃຈມາຍິງມື້ນີ້ນະ ມາອອຍບ່ອນອື່ນອີກ ແລ້ວກໍມາເບິ່ງ ກໍເຫັນມັນກິນໜ້ອຍໜຶ່ງ ກໍລອງເຝົ້າເບິ່ງຊື່ໆ. ດຽວຫ້າຫົກມື້ມາເຈີກັນອີກ.